ຕັ້ງກະບອງເດີພີ່ນ້ອງເດີ ຢູ່ບ້ານໂພນງາມໃນມື້ນີ້ແຫຼະພີ່ນ້ອງ ເປັນມື້ຕັ້ງ. ຂອງຊົນເຜົ່າບຣູພີ່ນ້ອງ ຢູ່ເຂດໂພນງາມ ເມືອງອາດສະພອນນີ້ ມື້ນີ້ເປັນມື້ຕັ້ງພີ່ນ້ອງ ກໍມີກັນຫຼາຍຄູ່ຫຼາຍຄົນ. ນີ້ຂອງຊົນເຜົ່າເດ້ພີ່ນ້ອງເດ້. ຂອງຊົນເຜົ່າບຣູພີ່ນ້ອງ. ເປັນທີ່ຕັ້ງ ເປັນທີ່ຕັ້ງພີ່ນ້ອງ. ມື້ນີ້ກໍເປັນມື້ອອກໃໝ່ 2 ຄ່ຳ 3 ຄ່ຳ ເດືອນ 2 ພີ່ນ້ອງ. ເຂົາຈະມີການຈັດຂຶ້ນພີ່ນ້ອງ ທຸກໆປີຂອງຊົນເຜົ່າບຣູ ຖິ່ນກະບອງໃຫຍ່ບ້ານໂພນງາມເດີພີ່ນ້ອງເດີ. ແລ້ວກໍມີວັດທະນະທຳພີ່ນ້ອງ. ມີກອງຍາວນຳເດ້ພີ່ນ້ອງ. ນີ້ກອງຍາວເດ້ພີ່ນ້ອງ. ທຸກໆປີພີ່ນ້ອງ ຕ້ອງໄດ້ຈັດຂຶ້ນຂອງຊົນເຜົ່າບຣູພີ່ນ້ອງ. ເບິ່ງເດີພີ່ນ້ອງເດີ ຕິດຕາມເດີພີ່ນ້ອງ ຕິດຕາມສ້າງເມືອງເດີພີ່ນ້ອງເດີ. ວັດທະນະທຳພີ່ນ້ອງ ຈະເປັນແບບນີ້. ໃຜຢາກຮູ້ພີ່ນ້ອງຕ້ອງຕິດຕາມໄວ້ພີ່ນ້ອງ ເລື່ອງລາວຂອງຊົນເຜົ່າບຣູພີ່ນ້ອງ. ອັນນີ້ຄືເຈົ້າກົກເຈົ້າເຫຼົ່າເລີຍ. ນາຍຈຳພີ່ນ້ອງ. ງານປະຈຳຊົນເຜົ່າພີ່ນ້ອງນີ້ ມື້ນີ້ມື້ຕັ້ງພີ່ນ້ອງເດີ ຕ້ອງຕິດຕາມ. ເຍອະເລີຍບໍ່? ເຍອະເລີຍບໍ່? ໄປເຍອະພີ່ນ້ອງ. ໂຈນຢູ່ເດີ ເຈັບເອີຍສະບາຍເດີ ເດີພີ່ນ້ອງເດີ. ໂຈນເດີ ໂຈນເດີ ເດືອນອອກມາຢູ່ນີ້ມີຄຸນນາເດີ. ມື້ນີ້ເປັນມື້ຕັ້ງກະບອງຈຳລອງ ກະບອງປະຈຳງານ. ໂຈນຢູ່ເດີ ວ່າໄດ້ ໂຈນທຳອິດເນາະ. ເອີ້ນຈັ່ງໃດ? ເອີ້ນຕະເບັດ ບຸນຕະໂນນນັ້ນໄດ໋ນີ້ ລວມນີ້ກວາລຕະໂນນເດ້ ແຕ່ກວາລຕະໂນນເດ້ ກວາລຕະໂນນ ຕະໂນນຕໍ່ທີ່ບ້ານ. ພີ່ນ້ອງເດີ. ໄດ້ສອງເສົາພີ່ນ້ອງ. ກະສູງເຕີບພີ່ນ້ອງ ແລະກະງານປະຈຳທຸກປີ ເດືອນ 3 ອອກໃໝ່ 3 ຄ່ຳ ພີ່ນ້ອງເດີ ມາທ່ຽວມາຊົມເດີພີ່ນ້ອງເດີ ຢູ່ບ້ານຊ້າງເມືອງພີ່ນ້ອງ. ເອົາ ກໍຖືວ່າເສັດຈົບພຽງເທົ່ານີ້ພີ່ນ້ອງ ບາຍບາຍ.